ການເລົ່ານິທານເປັນໂອກາດທີ່ດີເພື່ອແລກປ່ຽນເລື່ອງລາວພື້ນເມືອງຈາກວັດທະນະທຳທ້ອງຖິ່ນ. ມີນິທານຫຼາຍໆເລື່ອງທີ່ບໍ່ໄດ້ຖືກຂຽນເປັນປຶ້ມ, ແຕ່ເລື່ອງລາວເຫຼົ່ານັ້ນຖືກເລົ່າສືບທອດຈາກປາກຕໍ່ປາກ, ຈາກລຸ້ນສູ່ລຸ້ນ. ສຳລັບການເຮັດຕຸກກະຕານິ້ວມື, ທ່ານຕ້ອງການໃຊ້ເຈ້ຍສີ, ໂສ້ດຳ, ມີດຕັດ, ບິກເຟີດ ແລະ ກາວ. ຂັ້ນຕອນທຳອິດ, ພວກເຮົາຈະແຕ້ມວົງມົນໃສ່ເທິງເຈ້ຍສີ ແລ້ວຕັດຕາມຮູບ. ຫຼັງຈາກນັ້ນ, ພວກເຮົາກໍຈະຕັດອອກເປັນສອງສ່ວນແບບນີ້. ຕໍ່ມາ, ໃຫ້ພວກເຮົາພັບກໍເຂົ້າເປັນຈວຍແບບນີ້. ແລ້ວກໍໃຊ້ກາວຕິດ. ເມື່ອເຮັດຈວຍແລ້ວໆ, ພວກເຮົາກໍຈະເຮັດໃບໜ້າ, ໂດຍທີ່ວ່າທ່ານຈະເຮັດເປັນຮູບວົງມົນ, ສາມຫຼ່ຽມ ຫຼື ດາວກໍໄດ້. ຂ້າພະເຈົ້າໄດ້ແຕ້ມໃບໜ້າຢູ່ນີ້ ແລະ ຂ້າພະເຈົ້າກໍຈະແຕ້ມຕາ, ດັງ ແລະ ປາກໃສ່. ອັນນີ້ກໍຈະແມ່ນໃບໜ້າ ແລະ ພວກເຮົາກໍຈະຕັດອອກມາ. ສຸດທ້າຍນີ້, ຂ້າພະເຈົ້າຈະຕິດໃບໜ້າໃສ່ກັບຈວຍ. ແລະ ນີ້ກໍແມ່ນຕຸກກະຕານິ້ວມືຂອງເຮົາ. ຂ້າພະເຈົ້າໄດ້ເຮັດຕົວລະຄອນພໍ່, ແມ່ ແລະ ກໍລູກ. ການຟັງນິທານ, ເດັກສາມາດຮຽນຮູ້ເພີ່ມຂຶ້ນກ່ຽວກັບການດຳລົງຊີວິດ, ວັດທະນະທຳ ແລະ ຊຸມຊົນອ້ອມຂ້າງຂອງພວກເຂົາ. ການເລົ່ານິທານສ້າງໂອກາດໃຫ້ສະມາຊິກໃນຊຸມຊົນ, ຜູ້ດູແລເດັກ, ຜູ້ເຖົ້າ, ຜູ້ແກ່ ເຂົ້າຮ່ວມກິດຈະກຳ ເພື່ອສ້າງສາຍສຳພັນກັບເດັກ ແລະ ເຊື່ອມໂຍງລະຫວ່າງຊຸມຊົນ ແລະ ສະຖານການສຶກສາກ່ອນໄວຮຽນ. ເດັກນ້ອຍຮຽນຮູ້ທີ່ຈະຮັບຟັງຜູ້ອື່ນ ແລະ ພວກເຂົາຍັງຮຽນຮູ້ວ່າ ເວລາທີ່ພວກເຂົາເຈົ້າເວົ້າ, ໝູ່ກໍຕ້ອງຮັບຟັງພວກເຂົາເຊັ່ນກັນ. ເພື່ອສິ້ນສຸດວິດີໂອນີ້, ພວກເຮົາຊຸກຍູ້ໃຫ້ທ່ານສະທ້ອນຄືນກ່ຽວກັບສິ່ງທີ່ທ່ານເຫັນຜ່ານມາ. ຖາມຄຳຖາມເຫຼົ່ານີ້ກັບຕົວທ່ານເອງ. ທ່ານສາມາດເອົາຄວາມຄິດໃໝ່ໆເພີ່ມເຂົ້າໃນການເຮັດກິດຈະກຳປະຈຳວັນທີ່ທ່ານໄດ້ເຮັດກັບເດັກ.